ຄົບເບິດແລ້ວບໍ່ ເຄື່ອງຂາຍເຄື່ອງຫຍັງນີ້? ໄດ້ເບິດແລ້ວ. ໄດ້ເບິດແລ້ວ. ໂດຍ. ຢ້ານເປັນຜົງຄື ຜົງຫຍັງຫັ້ນນະ? ຜົງຂອງຂາຍ. ເອົາຂ້າວຊື່ ວ່າແລ້ວວ່າຊິໄປຖາມ ອ້າຍຊິໄປຖາມຈາກປາກນ້ອງເພິ່ນອີກຢູ່. ເອົາຄ່າວໆກໍໄດ້. ແບບນີ້ ທາງນ້ອງນີ້ຂີ່ລົດນ້ອງພັນ. ນ້ອງພັນມີລົດບໍ່? ນ້ອງພັນມີລົດອັນນັ້ນເດ້. ໄຟຟ້າບໍ່? ໂດຍ. ເອົາ ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນ. ເອົ້າ ອ້າຍວ່າເປັນຂອງເຈົ້າ ບໍ່ແມ່ນບໍ່? ກໍນ້ອງຂີ່ກັບລາວຊ້ອນ ນ້ອງເປັນຜູ້ຂັບ ບາດນີ້ລົດລາວລົ້ມ ທັງໝົດເຫຼັກນຳ ບາດນັ້ນລົດລາວບໍ່ໄປ. ລົດລາວແບັດເບິດບໍ່? ແມ່ນ ທັງເບິດໝົດ. ແລ້ວຈັກມັນເປັນຫຍັງບໍ່ຮູ້. ທາງຫຼັງມັນແບບ ເຮົາຖອຍກໍບໍ່ໄປຫຍັງນະ. ໄປກໍບໍ່ໄປຫຍັງ. ບາດນີ້ຮອດເຮືອນນ້ອງ ມັນລົມ ແລ້ວກໍທາງນ້ອງເພິ່ນວ່າ ລຸງ ເອື້ອຍພອນເຮັດລົດເຮົາຕາຍແລ້ວ. ເຈົ້າກໍເລີຍຢາກຮ້າຍ ຫຼືວ່າແນວໃດ? ໂອ້ ສະບາຍດີ. ສະບາຍດີເດີ. ໂອ້ ບໍ່ໄດ້ພໍ້ກັນແຕ່ເຫິງເດ້. ສະບາຍດີມີ. ເຂົ້າເດືອນແລ້ວ. ໂດຍ. ບໍ່ໄດ້ພໍ້ກັນເຫິງແລ້ວ. ໂອ້ ພີ່ນ້ອງເອີຍ ບໍ່ແມ່ນ 2 ເດືອນແລ້ວຈັກ ບໍ່ຮອດດອກເນາະ. ເຮົາຫາຊິມາຢ້ຽມແຫຼະເນາະ. ຕອນນີ້ລູກ 6 ປີ ຍໍເຮືອນກໍບໍ່ຍໍຍາວ. ແມ່ນໆໆ ບໍ່ຮອດ ບໍ່ຮອດ. ກໍເກືອບເດືອນແລ້ວບໍ່ຍາວ. ແຕ່ກໍເກືອບເດືອນ ເກືອບເດືອນ ພີ່ນ້ອງເອີຍເນາະ ເຫິງເຕີບເນາະ. ຢູ່ດີມີແຮງຢູ່ແຕ່ວ່າ. ຢູ່ດີມີແຮງຢູ່ບໍ່ຍາວ. ໂອ້ ຂາດຢ່າງດຽວແຫຼະບໍ່ຍາວ. ຮະ? ໂລກເກົ່າຫັ້ນແຫຼະ. ອັນນີ້ບໍ່ ບໍ່ມີເງິນນະບໍ່ ຫຼືວ່າແນວໃດ? ບໍ່ມີເງິນໃຊ້ບໍ່ ຫຼືວ່າຍັງໂລກປະຈຳໂຕເຈົ້ານີ້ບໍ່ ຫຼືວ່າແນວໃດ? ໂຕຫັ້ນລະ. ຢ່າງອື່ນກໍສະບາຍດີຢູ່. ເບິດຢາແລ້ວບໍ່ ຫຼືວ່າແນວໃດ? ເບິດແລ້ວບໍ່ລີເອີຍ. ເດີປາຍເມັດ. ອັນນີ້ເພິ່ນເຮັດຮ້ານນ້ອງພອນບໍ່? ໂດຍ. ເຮັດຢູ່ຊ່ວງໃດນະ? ຢູ່ໝ່ອງເພິ່ນເບີກເດ້. ບຸກເບີກບໍ່? ໂດຍ. ປັບຂ້າງໃນບໍ່ນະ? ເພິ່ນເອົາຕົ້ນໃຫຍ່ປັບບໍ່ນະ? ປັບຂ້າງໃນ ທັງປະຕູນເພິ່ນ. ອໍ ແຕ່ກ່ອນມັນມີຕົ້ນເງົາໝາກພ້າວດີ ມີຕົ້ນໝາກພ້າວຢູ່ ເພິ່ນເອົາລົດມາຕຳ. ເອົາ ພີ່ນ້ອງເອີຍ ເອົາແມ່ເທີກກະປູນະ ຮະ ຕົວໜຶ່ງ. ຈີ່ແຫຼະ. ຈີ່ເລໆ ຕົວນະ. ລາວຈີ່. ບໍ່ ເອົາລົດ. ບໍ່ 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 ໄດ້ແລ້ວ ໄດ້ແລ້ວ. ຂອງເຕງນີ້ແຫຼະ. ສະບາຍດີເດີ. ສະບາຍດີ. ບໍ່ໄດ້ແລ້ວ. ໂອເຄ ເຕງກິນແລ້ວຊະ. ໂອເຄ. ໜ້າຈະຊິໂນແຫຼະເນາະ ເພາະວ່າເຮົາເວົ້າຕົງໆນະ ເຮົາບໍ່ມີງານຮັບຜິດຊອບຢູ່ນີ້ແຫຼະ ເຮົາຈັກຊິຢູ່ໄປກະມັນບໍ່ມີຫຍັງ ມັນແລ້ວເບິດແລ້ວນະ. ເພາະວ່າອັນນີ້ກໍມີແຕ່ທາງປະຕູນເພິ່ນເດ້ ຄືເຮືອນມີຕູ້ 6 ປີກໍມີແຕ່ທາງປະຕູນເນາະ ຮັບ ແລ້ວເຮົາບໍ່ມີ. ເຮົາກໍເຂົ້າໄປອັບເດດເບິ່ງແດ່ເຮືອນກໍໄດ້. ເປັນຈັ່ງໃດ? ອໍ ລາວຢາກໃຫ້ເຫັນຜົນງານລາວບໍ່? ໂອ້ ເອົ້າ ກໍຄື ບໍ່ແລ້ວ ບ່າວຍາວກໍມີສ່ວນຢູ່ໃນຫັ້ນເນາະ ຄັນວ່າບໍ່ຈົບບໍ່ງາມ ມັນກໍບໍ່ມີ. ກໍມີຢູ່ 2 ລ້ານພຸ້ນໃດ໋. ເຮົາບໍ່ມີສ່ວນໄປເບິ່ງ ໄປເບິ່ງກໍໄດ້ບໍ່? ໄດ້. ບ່າວຍາວເພິ່ນມີອັນນັ້ນເດ້ ເພິ່ນໄປເບິ່ງຜົນງານເພິ່ນແດ່ນະ. ເຮັດໃຫ້ເພິ່ນພໍອົກພໍໃຈຢູ່ບໍ່? ຄືຊິໃຫຍ່ອີ່ຫຼີ ເຮົາບໍ່ເຫັນເຮັດບໍ່? ອີຫຼ້າ ເອົາກະປຸກ. ຕະກີ້ວ່າຊິເຮັດຊ່ຳເຮືອນແມ່ຕູ້ຈຳປີ ເບິ່ງຄືຄິດຄືວ່າໃຫຍ່ແທ້ບາດ. ມັນຄືເຮືອນໃຫຍ່ເດ້ບັດນີ້. ລາວຢາກໃຫ້ເບິ່ງ ລາວຢາກໃຫ້ເບິ່ງຜົນງານລາວ. ເອົາເຖາະ. ອັນດິນໄດ້ກິນອີກບໍ່? ບໍ່ ກິນແລ້ວນະ. ຫຍັງກັນເນາະ ພໍດີຈັກໜ້ອຍ ອ້າຍອາດລາວວ່າມາຫຍັງເຫລອ? ຮະ? ລາວວ່າມາຫຍັງ? ເອົາ ມາຢ້ຽມມາຢາມ. ບໍ່ຢາກມາຫຍັງລາວ. ຄຳຖາມມັນຄືຢາກແບບໜຶ່ງຫັ້ນບໍ່? ທີ່ແລ້ວມັນບໍ່ໄດ້ເຫັນກັນເຫິງ ມັນຫາກມີແນວເວົ້າດອກ. ມີປະເດັນບໍ່? ບໍ່ແມ່ນ ມັນແບບວ່າບໍ່ເຫັນກັນເຫິງ. ມັນກໍມີແນວແຊວກັນ. ຄຳທັກທາຍເນາະ. ຄັນເຫັນກັນຄູ່ມື້ ມັນຊິບໍ່ມີແນວເວົ້າກັນພຸ້ນແຫຼະ. ແມ່ນໆໆ ມັນບໍ່ເຫັນກັນຫຼາຍມື້ແລ້ວ ມີແນວເວົ້າແລ້ວບັດນີ້ເນາະ. ກິນກະປູນີ້ເອົາ. ບໍ່ແຊບຢູ່ ຍອມຮັບຢູ່ກະປູນີ້. ເຖິກ ເສຍສະຫຼະ. ບໍ່ເອົາແລ້ວນະ ໃຫ້ອ້າຍລາວຜູ້ກິນ. ເອົາເລີຍ ກິນຄູ່ ອ້າຍລາວກິນຫຼາຍແລ້ວ. ເວລາເຮົາກົບໄມ້ອີກແລ້ວ. ບໍ່ນະ ຢ່ານະ ເອົາ ເອົາຄລິບນີ້. ບໍ່ເປັນຫຍັງ ບໍ່ດີ ບໍ່ເປັນຫຍັງ. ຕົວໃຫຍ່ເດ້ນີ້. ໂອ້ຍ ໄດ້ແລ້ວນີ້ ໃຫ້ລຸງອາດພຸ້ນນະ. ເອົາເລີຍ ບໍ່ລີ ລຸງອາດລາວກິນເລື້ອຍແລ້ວ. ບໍ່ລີ. ຢູ່ພີ້ມັນ ມັນມີເລື້ອຍບໍ່? ມັນມີຫຼາຍ ເພິ່ນມັກຂາຍຄູ່ມື້ແລ້ວຫວາ? ໂດຍ. ມີແລ້ວ ກໍບໍ່ໄດ້ຊື້ກິນ. ມາ ເຂົາບໍ່ໄດ້ຊື້ບໍ່? ຊື້ຢູ່ ແຕ່ວ່າມັນບໍ່ຄາວເນາະ ຈຸກະປູນີ້. ຍາມນີ້ມັນກໍໄດ້ຍາມນີ້ເນາະ. ຕອນນັ້ນເຈົ້າມາ ເອົາມົງຄົບມາເນາະ ກັບນ້ອງນິວເນາະ. ແມ່ນໆ. ແຕ່ວ່າທາງກໍຍັງບໍ່ໄດ້ແປງ ຍັງຄືເກົ່າ ທາງ ແຕ່ວ່າໄຄແຕ່ມັນແຫ້ງຫັ້ນແຫຼະ. ໄຄແນ່ ໄຄແນ່ທາງ. ຢູ່ດີມີແຮງ ແຕ່ວ່າຍັງໂລກຄືເກົ່າລະຫວາ ຍັງເດືອດຢາ 10 ເມັດ. ເອື້ອຍມັນກໍສະໝ້ອຍເລີຍ. ໂດຍ. ຈັກແນວເວົ້າໄດ້ເຮົາກໍໄດ້. ຢາອີກແລ້ວ ປະຈຳຕົວລາວແມ່ນບໍ່? ເພາະວ່າລາວກິນ ໂອ້ຍ ບັດສີ່ແລ້ວເນາະ ສີ່ເນາະ ສີ່ຂວດ ສີ່ກະປຸກ ຂ້ອຍເອົາມາໃຫ້ລາວ. ແຕ່ຄວາມໝາຍວ່າເຮົາກໍບໍ່ຮູ້ວ່າລາວ ຢານະມາແຕ່ໃສ? ໂອ້ ມາແຕ່ນອກ. ບໍ່ແມ່ນໄທບໍ່? ລາວວ່າໄທ ມາແຕ່ໄທຫັ້ນແຫຼະ ແຕ່ວ່າມັນສັ່ງຕົງມາແຕ່ນອກ ອັນນີ້ຈັກຢ່າງ ຂ້ອຍກໍບໍ່ໝັ້ນໃຈ. ແຕ່ເຮົາກໍບໍ່ຮູ້ວ່າເຈົ້າປົກກະຕິຊົງໂຕຄູ່ມື້ນີ້ ຄືວ່າມັນຊົງໂຕເພາະຢາຫັ້ນແຫຼະ ບໍ່ລີ. ອັນນັ້ນແຫຼະ ເຮົາກໍຈັ່ງວ່າຢາກຕັ້ງຄຳຖາມວ່າເຈົ້າຊົງໂຕເພາະຢາໂຕນັ້ນບໍ່ ຫຼືວ່າມັນບໍ່ກ່ຽວອັນຫຍັງຊີ້ນະ. ແມ່ນ ມັນຊົງໂຕເພາະຢາໂຕນັ້ນແຫຼະ. ຖ້າວ່າບໍ່ໄດ້ກິນຢາໂຕນັ້ນກໍຄືຊິເພີ່ມ ຄືຊິເຮັດວຽກເຮັດງານກໍຍາກເນາະ. ສົມມຸດມັນ ລາວກິນຄູ່ມື້ເດ້. ເຈົ້າກິນຄູ່ມື້ບໍ່? ກິນຄູ່ມື້ ມື້ລະສາມເວລາ. ແຕ່ວ່າຕົວເຮົາບໍ່ຮູ້ວ່າລາວຊົງໂຕຍ້ອນຫຍັງ ກ່ຽວກັບຢາໂຕນັ້ນບໍ່ຫັ້ນນະ ປະເດັນຫັ້ນນະ. ຖ້າສົມມຸດວ່າມັນລອງເບິ່ງ ອັນມັນເບິດນີ້ ເຮົາກໍລອງເບິ່ງວ່າມັນຊິເປັນຈັ່ງໃດ. ໂອ້ ຄັນເພີ່ມຂຶ້ນແລ້ວມັນກໍຮັກສາບໍ່ລົງ ລາວກໍເມື່ອຍແລ້ວເນາະ. ເອົາ ສົມມຸດວ່າເອົາ ເຮັດຈັ່ງໃດ ຖ້າມັນບໍ່ມີກິນຕໍ່ແລ້ວຫັ້ນນະ. ຢູ່ ບໍ່ເຮັດງານ. ກໍລອງເບິ່ງຫັ້ນນະ ເຮົາກໍລອງເບິ່ງ ເຮັດຈັ່ງໃດ ມັນຊິໄປຫາຊື້ຢູ່ໃສ ເພິ່ນວ່າຫາຊື້ກໍບໍ່ໄດ້ອີກແລ້ວ ອັນນີ້ຢານີ້ນະ ສັ່ງມາແບບວ່າໃນໂຮງບານອັນນີ້ນະ. ຂ້ອຍກໍຢາກລືມເດ້ ເອື້ອຍເພິ່ນເລົ່າໃຫ້ຟັງຢູ່. ໄດ້ຊະເນາະ. ເຈົ້າໄປເອົາມາ ເອົາມາແຕ່ນອກບໍ່? ເອື້ອຍເພິ່ນສົ່ງມາໃຫ້ແຕ່ໄທ ແຕ່ໄດ້ຍິນຄ່າວໆ ເພິ່ນວ່າເພິ່ນສົ່ງ ເພິ່ນສັ່ງມາແຕ່ນອກຈັ່ງຊີ້ນະ. ມັນເປັນຂອງ ເພິ່ນຮູ້ຈັກກັບຄົນຢູ່ໃນໂຮງບານຫຍັງຈັກຢ່າງນີ້ແຫຼະ ເພິ່ນເວົ້າໃຫ້ຟັງນະ. ໄດ້ຊະ ຍັງເຫຼືອຈັກເມັດນະ? ຍັງເຫຼືອຢູ່ປະມານ 10 ປາຍເມັດ. ສະແດງວ່າຫຼາຍເດ້ ເຈົ້າໃຫ້ຕະກີ້ບໍ? ມັນກະປຸກໜຶ່ງມັນຫຼາຍເມັດເນາະ 100 ເມັດ. ແຕ່ລາວຫັກເຄິ່ງກິນ ຫັກເຄິ່ງ. ນັ້ນເພິ່ນວ່າ ເພິ່ນບໍ່ໃຫ້ກິນຫຼາຍ ບໍ່ແມ່ນຄືເພິ່ນສັ່ງໃຫ້ກິນແບບນັ້ນ. ນອນນີ້ບໍ່ ເຈົ້າກໍນອນໝ່ອງເກົ່າ? ນອນໝ່ອງເກົ່າ ນອນໝ່ອງເກົ່າເນາະ. ເຮັດຕົວໜ້າ ຫຼື ຂ້າງ ໆ? ເຮັດຂ້າງໆນີ້. ຂ້າງກໍດີ ມັນຈັ່ງບໍ່ບັງ. ຖືວ່າສຸດທ້າຍແລ້ວບັດນີ້ເນາະ. ໂດຍ. ຊິງານເຈົ້າຮັບຢູ່ນີ້ເນາະ. ໂດຍ. ເບິດແລ້ວບັດນີ້ ເພາະວ່າງານຮ້ານນີ້ຄືເກີ່ນໆມາແຕ່ເຫິງແລ້ວເລື່ອງງານ. ເຮົາໂທຫາລຸງໜວດຢູ່ຕະກີ້ວ່າ ຄັນຊຸມເຈົ້າແລ້ວລະບໍ່ ຊ່ວງໜຶ່ງນີ້ວ່າ ໃຫ້ຊຸມເຈົ້າມາເຮັດອັນຫ້ອງນ້ຳກັບອັນນັ້ນຢູ່ເຮືອນເຮົາວ່າ ຢູ່ເຮືອນເຮົາເອງນີ້ແຫຼະ. ໂດຍ. ນັ້ນ ແຕ່ວ່າເຮົາເອົາຊ່າງຢູ່ບ້ານເຮັດແລ້ວ. ໂດຍ. ຊິໃຫ້ປັບປຸງຫ້ອງນ້ຳໃໝ່ນະ ກັບຕິດກະໂລຢູ່ພື້ນຫັ້ນ. ມາກັບທາງລຸງເຮີມເນາະ ບໍ່ຕູນ. ໂດຍ. ອອກໄປອັນພຸ້ນເນາະ ໄປນາບໍ່? ຄ່ຳເຕີບ ຄ່ຳນະ ຍັງບໍ່ເຫັນມາ ຈັກໜ້ອຍກໍມາຕິ ເພິ່ນມາດຸດນາເນາະ. ວ່າໄງກະ ຍັງດຳເນີນການຕໍ່ບໍ່ ເພິ່ນ ດຳເນີນຢູ່ໂບກບາດນີ້. ໂບກຜູ້ດຽວລະບໍ່? ຜູ້ດຽວ. ປູນໃຫ້ລາວເລັກນ້ອຍບໍ່? ເພິ່ນວ່າຊິເອົາໝູ່ມາຊ່ອຍຫັ້ນແຫຼະ ແຕ່ວ່າມາມື້ນີ້ກິນນີ້ກໍຍັງບໍ່ທັນເຫັນມາຢູ່. ອັນພໍ່ຊ່າງບໍ່? ແມ່ນ. ພໍ່ຊ່າງໂຍກຫັ້ນບໍ່? ພໍ່ຊ່າງໂຍກ ຊ່າງຍາວ ຊ່າງຍາວ. ອັນທີ່ເຮັດເຮືອນພໍ່ແຕ໋ວຫັ້ນຕົວະ. ແມ່ນແຫຼະ ແມ່ນແຫຼະ. ເອົາ ບໍ່ຍາວ. ຂ້ອຍຮູ້ຢູ່ ເອົາ ກິນ. ເອົາ ເອົານາ ຂອບໃຈ. ເອົາອັນລະນະ. ເຈົ້າຈ້າງປີ້ງໃຫ້ຂ້ອຍບໍ່ ຫຼືວ່າເຈົ້າປີ້ງກິນຊື່ໆ? ປີ້ງກິນນຳກັນນີ້ແຫຼະ ຈັກປີ້ງໃຫ້ລະ. ກິນຊື່ໆເນາະ ໂອເຄ. ເຈົ້າຢ້ານຈະອັນນັ້ນບໍ່? ເອີ ຢ້ານວ່າເຈາະຈົງມາໃຫ້ຂ້ອຍນະ ບໍ່ໄດ້ແມ່ນຕິ? ບໍ່. ເອີ ໂອເຄ. ບໍ່ໄດ້ກິນກໍຢ່າ ເຈົ້າກິນຂ້ອຍກໍຢ່າ ເຮົາບໍ່ຕ້ອງອັນສຳຄັນເຈົ້າຂອງມັນກໍໄດ້ດອກ. ເອີ ໂອເຄຊະ. ໄຂ່ ແຕ່ຊື້ກໍຂ້ອຍບໍ່ໄດ້ຊື້ມາໃຫ້ເຈົ້າ. ຊື້ໃຫ້ເມຍຂ້ອຍ. ຊື້ໃຫ້ເມຍຂ້ອຍພຸ້ນ. ເອີ ໂອ້ ໄຂ່ຄັກອີ່ຫຼີນີ້. ຖືວ່າໃນເມືອຢູ່ຕິ ຊ່ວງກິນນີ້ຕິ. ບຸນນະບໍ່? ເມືອຢູ່ບຸນ ບໍ່ໄດ້ເມືອເດ້ ຜູ້ຂ້າບໍ່ໄດ້ເມືອ. ທີສອງກໍບໍ່ໄດ້ເມືອເລີຍບໍ່? ບໍ່ໄດ້ເມືອ. ເຈົ້າຢູ່ພີ້ເລີຍ? ຢູ່ພີ້ເລີຍ. ອ້າຍ ເອົາລະ ເຈົ້າບໍ່ໃຫ້ເຮົາແຊວ. ມີແນວນະ ເນາະ ບໍ່ໄດ້ເມືອເລີຍວ່າ. ຕິດແມ່ຕູ້ 6 ປີຈັກ. ເວົ້າແລ້ວ. ເອີ ມີວ່າລາວເມືອຢູ່ເນາະ. ເອີ ກໍບໍ່ແມ່ນ ແຕ່ວ່າລາວບໍ່ມີຄອບຄົວ ຕົວຜູ້ດຽວ ຄວາມໝາຍລາວນະ. ເຂົ້າໃຈ ແຕ່ຢາກແຊວລາວຊື່ໆນີ້ແຫຼະ. ເອີ ເນາະ ບໍ່ໄດ້ມີຫຍັງ. ບໍ່ມີຫຍັງດອກພີ່ນ້ອງເອີຍເນາະ. ເອົາ ປ່ຽນບັນຍາກາດໜ້ອຍໜຶ່ງ ເຈົ້າບໍ່ໄປພຸ້ນບໍ່? ໄປແລ້ວ. ໄປ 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 ໄປຫຍັງ? ຫານ້ອງພັນກ່ອນ ມັນຊິຄ່ຳ. ໂອເຄ ໂອເຄ ພວງບໍ່? ກໍຈັ່ງວ່າ ກໍເຫິງກັບແລ້ວນີ້ກໍໄດ້. ເອີ ຄົນອ່ານຊະເນາະ ດຽວມັນກໍຄ່ຳແລ້ວ. ປາດໂທ້ ເລີກກັນແລ້ວວ່າອ້າຍ? ເລີກແລ້ວ ຊິຂົນກົບແລ້ວກໍຢ່າ. ຢ່າລົບກວນຊາວບ້ານ. ເອີ ແນວມັນແຫຼະເນາະ. ເອົາແມ່ຫາດ ເອົາເລີຍ ບໍ່ຍາວ ເອົາເລີຍ. ຮະ? ເອົາເລີຍ ເອົາເລີຍ. ຕາເນາະ ຈັ່ງບໍ່ຢາກ ດຽວຍ້ອນເມືອກັນ ເບື່ອແຮງປານນັ້ນບໍ່? ບໍ່ແມ່ນເບື່ອບໍ່ນະ ກິນປະຈຳຢູ່. ເຮົາກໍກິນຢູ່ ເຮົາກໍຍັງຢາກຢູ່. ບໍ່ເຄີຍກິນທີໜຶ່ງເນາະ ຍັງແຊບຢູ່. ທອດເອົາຄັກເດ້ເນາະ. ທອດເອົາທັງນ້ຳມັນມັນຕິດມືເຮົາບໍ່ມັກ. ທອດມັນກອບ ກິນໄດ້ເບິດ. ຮະ ຮະ. ກິນກໍກິນໄດ້ເບິດ ກະດູກຫຍ້ຳເນາະ. ແມ່ນ ເພາະມັນກອບຢູ່ເນາະ. ໄປຢ້ຽມທາງນ້ອງພັນກ່ອນ ໄປແຕ່ລະເລີຍ. ຄືປັບໜ້າຍັງຄືຄ່ຳແທ້? ເອົາຄັກກວ່ານີ້ດີບໍ່? ເຂົ້າມາຊັ້ນນະ. ຫຶ? ເຂົາເຈົ້າເວັ້ນຄົນເຂົ້າມາ ຫຼືວ່າມັນກະເທີນ ແລ້ວມາເຮັດແລ້ວກະເທີນ ແລ້ວຄ່ອຍຄ່ຳຕໍ່. ໄປປັບຈັກມື້ແລ້ວນະ? ມາວັນນີ້ ມື້ນີ້ບໍ່? ບໍ່ທັນແລ້ວດອກ ຄັນທາງມື້ນີ້ ປັບຮອບຕະກີ້ນັ້ນເປັນສ່ວນຂອງລຸງເຮີມບໍ່? ອັນລຸງໜວດບໍ່? ລຸງໜວດ. ອັນນີ້ນະ ລຸງເຮີມບໍ່? ໂດຍ ເຫັນເພິ່ນວ່າຈັ່ງຊັ້ນເດ້. ໄດ້ຍິນເພິ່ນວ່າຈັ່ງຊັ້ນ. ໄດ້ຍິນຊື່. ເອົາ ພີ່ນ້ອງເອີຍ ຈັກໜ້ອຍຊິໄປຢ້ຽມໄປຢາມນ້ອງພັນ ໄປຖາມປະເດັນກ່ອນ ກຳລັງມາແຮງເດ້ປະເດັນນີ້. ເງົາງະ ເວົ້າໃຫ້ຟັງໄດ້ບໍ່? ບໍ່ຮູ້ໄດ້ ບໍ່ຍາວ. ເຈົ້າບໍ່ຮູ້ບໍ່? ບໍ່ຮູ້ໄດ້ ເພາະວ່າມັນເບິ່ງບໍ່ໄດ້ແລ້ວນະ. ເອົ້າ ເຈົ້າບໍ່ໄດ້ຢູ່ນີ້ບໍ່ແມ່? ຢູ່ພຸ້ນ ຢູ່ເຮືອນແມ່ຕູ້ 6 ປີ. ມື້ເພິ່ນລ້ຽງກັນນະ. ໄກເຕີບ ບໍ່ຮູ້ ຢ່າງໄມ້ຢ່າງດຽວ. ເຮົາກໍວຽກເຮົາຫັ້ນນະ. ຄົນເຄື່ອງຂອງເພິ່ນ ວ່າຊິໃຫ້ຄັກນີ້ ຈັບເຂົ່າໃສ່ລຸງໜວດແລ້ວຂ້ອຍ. ເອີ ເນາະ ໃນຮອບຫຼາຍມື້ພີ່ນ້ອງ ຫຼາຍເດືອນ. ໄປມາຍາມມັນແຫ້ງເນາະ ສະບາຍຢູ່ອ້າຍ. ຍາມຝົນມັນຈະເຂົ້າພຸ້ນ. ເບິດຈາກງານນີ້ແຫຼະ ໄປທາງໃດ? ຍັງວ່າຍັງບໍ່ໄດ້ວ່າ ຍັງທັນໄດ້ມີເນາະ ມີແຕ່ສະໝັກ ມີແຕ່ຖ້າທາງເຮົາຫາບຸກໃໝ່. ໂດຍ ຫາບຸກທາງໃໝ່ ແລ້ວກະບຸກ ແລ້ວກະໄປພໍ້ ແລ້ວກະເອົາຊຸມເຈົ້າໄປເຂົ້ານະ ໄປທົ່ວອີກເນາະ. ດຽວກໍມີດອກ ດຽວກໍມີມາເອງເນາະ. ເຮົາໄປເລື້ອຍ ໄປເລື້ອຍນະ. ແຕ່ຕ້ອງມີຈັກເຄສໜຶ່ງເນາະ. ແມ່ນ ຕ້ອງມີ ກໍຕ້ອງມີຈັກເຄສໜຶ່ງທີ່ຜູ້ໃຫຍ່ເພິ່ນ ເຂົ້າຕາຜູ້ໃຫຍ່ເພິ່ນ. ຢູ່ ຢູ່. ຖ້າລົດໃຫຍ່ຄືຈັບນີ້ ກະເດົາໄປຊື່ວ່າລົດເບົາລີນະ ອັນນະ. ຫຶ? ເບົາອາດວ່າ ໂອ້ຍ ບໍ່ແມ່ນເນາະ ສົມມຸດຄືວ່າ ຄືຊິບໍ່ໄດ້ມານີ້. ເຫັນລົດບໍ່? ເອົານ້ຳກ່ອນເຖາະ. ຄັນນະສີຂາວໆ. ໂອ້ ມັນຊິເປັນຊົງແບບໃດ? ທາງມີ ເຮົາຈະຄູ່ອັນຊົງຮ້ານຄ້ານີ້ຊິເປັນແນວໃດ? ໄມ້ແງນ. ມັນຄືເປັນໄມ້ເບິດບັດນີ້? ແລກໆອອກແບບຄືວ່າຊິເຮັດນ້ອຍໆ ຄືວ່າຊິເຮັດອັນວ່າເປັນໂຄງເຫຼັກຂຶ້ນມາໜ້ອຍໜຶ່ງ ແລ້ວບັດໄມ້ກອງເຄັ່ງ ຊ່ຳໝົດກະຕູບເຮືອນຫຼັງໜຶ່ງພຸ້ນໄດ໋ນີ້. ແມ່ນ. ແມ່ນ 3 ແມັດກໍໃຫຍ່ເຕີບນະ. ມັນກໍຊ່ຳເຮືອນຫ້ອງໜຶ່ງຫັ້ນແຫຼະ ບໍ່ຫຍັງ. ຫຼັງຄາກໍເປັນຫຼັງຄາ ຄັນຊິວ່າໂມເດີນກໍໂມເດີນນ້ອຍນະ. ມັນເກາະໄປແບບເກາະຕາລາງໄປຊິບໍ່? ບໍ່ໄດ້ເກາະໄດ້ບໍ່ຍາວ. ສີ່ເສົາເລີຍເດ້. ສີ່ເສົາເລີຍເດ້. ແຍກອອກຕ່າງຫາກເລີຍບໍ່ນີ້ນະ? ແມ່ນ ຫຼືວ່າເກາະອອກຈາກເຮືອນນີ້? ມາທີ່ໃດວະນີ້? ມັນໄດ້ແຍກບໍ່? ມັນໄດ້ແຍກອອກບໍ່ ຫຼືວ່າແນວໃດ? ເຮົາຢາກຮູ້ນະ ເພາະວ່າເຮົາກໍບໍ່ໄດ້ຖາມບ່າວຕ້ອງບ່າວຕູນເດ້. ທີແລກເພິ່ນວ່າຊິເອົາຕອນນີ້ເລີຍເນາະ. ໂດຍ. ບາດນີ້ລະກະມີຫຼາຍຄົນເວົ້າວ່າມັນ ແຕ່ກີ້ນະຊິເອົາຕອນຂ້າງໜ້າເດີ. ເລີ່ມຂວາງໜ້າເຮືອນ ມັນກໍຕັດໜ້າເຮືອນ ມັນກໍບໍ່ງາມ ເວລາລົມຫຍັງມັນກໍ ແລ້ວກໍເລີຍ ເພິ່ນກໍເລີຍຍ້າຍມານີ້ ມານີ້ ປັບມານີ້ ມານີ້ ປັບມານີ້ເນາະ. ໂດຍ. ແລ້ວໃຫ້ມັນເລີຍມາ ເລີຍຕົວນັ້ນມາບັດ ຕີນສີ່ຕີນນີ້ນະ. ແຕ່ວ່າເລີຍຕົວນີ້ມາໄວ້ຄືເກົ່າ. ໂດຍ ສ່ວນເຮືອນກໍເປັນສ່ວນເຮືອນ ບໍ່ກ່ຽວກັບຮ້ານ. ບໍ່ໄດ້ເກາະກັນເລີຍ. ບໍ່ເກາະກັນເລີຍ ໃຜຂອງມັນເລີຍ. ອໍ ທັງໝົດທັງມວນກໍຄືວ່າ 3 ຄູນ 3 ກໍສ່ຳເຮືອນຫ້ອງໜຶ່ງ. ຄັນຊິວ່າກໍເປັນເຮືອນວິລາໄມ້ນ້ອຍກໍວ່າແມ່ນນະ. ລະຄ່າຈ້າງຄ່າສ້າງເດ້? ຕາມຊ່າງເພິ່ນເວົ້າ ເພິ່ນເວົ້າເອົາຫັ້ນວ່າ 3 ລ້ານ 5. 3 ລ້ານ 5. ໂດຍ. ອໍ ເອົາ ພີ່ນ້ອງເອີຍເນາະ ກໍມີແຕ່ 3 ລ້ານເທົ່າໃດນະ? 3 ລ້ານ 5. 3 ລ້ານ 5 ເນາະ. ກໍ ຄ່າສ້າງ ພໍຄ່າສ້າງ 3 ລ້ານ 5 ພີ່ນ້ອງເອີຍ ກໍໃສ່ຕີນເສົາຂ້າງໃນເນາະ. ໂດຍ. ໃສ່ຂຽງ ໃສ່ຂຽງຮອງຂຶ້ນຂ້າງໃນ ພີ່ນ້ອງເອີຍເນາະ. ກໍບໍ່ເຂົ້າໃຈຄືກັນ ພີ່ນ້ອງເອີຍ. ຊິອອກມາເປັນໂມເດີນຄືເຮືອນຊິ ແຕ່ເຮັດເປັນຫຼັງນ້ອຍບໍ່? ໂດຍ. ປະມານມັນຊິເປັນຮ້ານແບບໃດ ເຂົ້າແບບໃດ ລັກສະນະ? ມັນຊິລັກສະນະວ່າເປີດຂ້າງໜ້ານະ. ເປີດພັບຂຶ້ນໄດ້ບໍ່? ເປີດພັບຂຶ້ນ. ເປີດພັບຂຶ້ນປັບລົງ. ປັບຂຶ້ນປັບລົງ. ໂອ້ ມີປະຕູເຂົ້າຂ້າງຫຼັງ ບານດຽວຂ້າງຫຼັງ. ຂ້າງໜ້ານີ້ຄືວ່າເອົາແອ້ມຂຶ້ນມາໃຫ້ພຽງແອວນີ້ ແລ້ວກໍເຮັດປະຕູປິດເປີດ. ເອົາ ຖ້າເບິ່ງນຳກັນຊະພີ່ນ້ອງເອີຍ. ອັນຕອນນີ້ກໍຍັງບໍ່ເຫັນພາບຢູ່ເນາະ. ໂດຍ. ກໍຍັງບໍ່ເຫັນພາບທີ່ເພິ່ນເວົ້າກັນຢູ່ພີ່ນ້ອງເອີຍ ແຕ່ກໍພໍເດົາໄດ້ຢູ່ເນາະ ພັບຂຶ້ນພັບລົງນະ. ໂດຍ. ເນາະ ກະກະວ່າຊິມັນຈັກມື້? ຄິດໄວ້ວ່າປະມານອາທິດໜຶ່ງ ຫຼືວ່າປາຍໆນີ້ແຫຼະ ອາທິດປາຍໆປະມານນີ້. ອາທິດໜຶ່ງ ເປັນອາທິດປາຍພຸ້ນເດ້ພີ່ນ້ອງເອີຍເນາະ ກໍຖືວ່າເຕີບໜຶ່ງຢູ່ເດ້ນີ້ເນາະ. ເພາະວ່າເວົ້າກັນທີແລກຫັ້ນວ່າມັນເປັນໄມ້ເຊີລ່າ ໄມ້ແປ້ນແອ້ມຫັ້ນນະ ບັດນີ້ມັນເປັນແປ້ນຈິງ ເຮົາຕ້ອງມາກົບສອງໜ້າ ແລ້ວມາແລ່ນໄດເຕີ ມາຫຍັງ ມາແຄບຂ້າງແຄບຫຍັງອີກຫັ້ນນະ. ທາງບໍ່ຕູນເພິ່ນວ່າເອົາໄມ້ເຊີລ່າ ຢ້ານມັນບໍ່ແຂງແຮງ ເດັກນ້ອຍມັນແລ່ນຫຼິ້ນ ແລ່ນຕຳຊິກໍແຕກແລ້ວເພິ່ນ. ມັນແຕກ ມັນວິດມືເດັກນ້ອຍ ຄັນມັນວິດມືບາງທີກໍໄຄຢູ່ດອກ. ກັບອີກຢ່າງໜຶ່ງເພິ່ນກໍວ່າລາຄາມັນແພງໄປ ເພິ່ນລາຄາໄມ້ນີ້ຖືກກວ່າ ເພິ່ນເລີຍເອົາໄມ້. ເພາະວ່າ ເອົາ ລອງເຮັດເບິ່ງຈັກຕັ້ງເນາະພີ່ນ້ອງເອີຍ ກະຈັກໜ້ອຍບິດໜ້າແລ້ງອັນນີ້ ບິດຍາມຂາຍນີ້ເນາະ. ເພາະຕາມຈິງອະ ມັນຕ້ອງຂາຍຕັ້ງແຕ່ຍາມເພິ່ນກ່ຽວເຂົ້າກ່ຽວນ້ຳພຸ້ນ ອັນນີ້ ຕາມຫຼັກເພິ່ນນະ ກະຢ່າແຫຼະເນາະ ເຮັດຕອນທີ່ເປີດ ຕ້ອງເປີດຕອນທີ່ເພິ່ນເຮັດວຽກກັນໂລດນະເນາະ. ໂດຍ. ບໍ່ໄດ້ເມືອບ້ານເມືອຊ່ອງເລີຍ ຊຸມເຈົ້າກໍເນາະ. ໂດຍ. ນອນຢູ່ນີ້ເລີຍພີ່ນ້ອງເອີຍ. ແຕ່ຊ່າງມີເພິ່ນຫາກໍມາມື້ນີ້ ເພິ່ນເມືອຕັ້ງແຕ່ວັນທີ 3. ເຈົ້າຢູ່ຜູ້ດຽວກໍບໍ່ໄດ້ເຮັດຫຍັງ ຢູ່ ກົບເສົາກໍຍັງ ຢູ່ກະປອກກະແປກຖ້າໄດ້ຕິ. ໂດຍ. ຢູ່ໄດ້ເນາະ ເຈົ້າກໍເນາະ ບໍ່ມີເນັດກໍ ໂອ້ ຍອມແຫຼະເຮົາ ຍອມ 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 ຍອມ. ເຮົາຍັງພາກັນເວົ້າຢູ່ ໂອ້ ພາກັນທົນມັດໄດ້ດີນີ້ຫວາ. ຈິງ ຕົວນັ້ນມັນສຳຄັນແຫຼະເນາະ. ໂຕມີເນັດຫຼິ້ນສຳຄັນ. ທົນມັດດີທີ່ຢູ່ໄດ້ຮອດປານນີ້ນະ. ມີແຕ່ວ່າຄັນແງ່ນນີ້ກໍອອກໄປທົ່ງນານຳເຂົາພຸ້ນແຫຼະ. ແງ່ນ ມື້ເຊົ້ານີ້ກໍອອກໄປໄດ້ມື້ເຊົ້າ. ໂອ້ ສາວຫຼາຍແລ້ວອອກໄປທົ່ງນານະ. ຕອນແລງເຮົາບໍ່ໄດ້ອອກ. ແຕ່ຍາມມື້ເຊົ້າ ຍາມມື້ສາຍ. ມື້ເຊົ້າ ຍາມມື້ແລງ ຍາມມື້ແລງກໍສາມີອອກໄປ ເຂົ້າມາແລ້ວຕອນນີ້. ບໍ່ໄດ້ອອກໄປເດິກໄປດື່ນຄືເພິ່ນ. ມື້ເຊົ້ານີ້ອອກໄປ ມື້ເຊົ້ານີ້. ກໍມີແຕ່ແນວນັ້ນເນາະພີ່ນ້ອງເອີຍ ກໍຄືອ້າຍເພິ່ນນີ້ມາຢູ່ນີ້ໄດ້ປະມານຈັກເດືອນລະ? ໂຮງງານນີ້ບໍ່? ເດືອນປາຍເດ້. ອັນລວມເບິດນີ້ເດ້ ແຕ່ຈະມານີ້ເດ້. ໂດຍ. ປະມານເດືອນປາຍບໍ່? ໂດຍ. ຕັ້ງແຕ່ເຮືອນເຂົານ້ອງພັນນ້ອງພິນນີ້ເດ້. ລວມທັງເຮືອນນ້ອງພັນພ້ອມບໍ່? ແມ່ນ. ເຮືອນນ້ອງພັນບໍ່ນັບຕິ ເພາະວ່າມັນເປັນຊ່ວງໜຶ່ງຕ່າງຫາກ. ບໍ່ໄດ້ນັບເບິດແລ້ວ ຊ່ວງກໍຍ້າຍ ມັນກໍ ເຮືອນນ້ອງພັນ 23 ມື້ ມາໃໝ່ ເມືອ ບັດນີ້ເມືອແລ້ວກໍມາໃໝ່ນີ້ກໍເດືອນປາຍ. ເກືອບວ່າ 2-3 ເດືອນພຸ້ນແຫຼະເນາະ. ເກືອບ 3 ເດືອນ. 2 ເດືອນປາຍ. ສາມຫຼັງນີ້ ເຮືອນນ້ອງພັນ ເຮືອນພໍ່ຕູ້ ເຮືອນພໍ່ຕູ້ນ້ອງພັນ ແລ້ວກໍເຮືອນແມ່ຕູ້ 6 ປີເດ້ ແລ້ວກໍມາຕໍ່ຮ້ານນີ້ ຮ້ານທີສີ່. ໂອເຄຊະພີ່ນ້ອງເອີຍເນາະ ນັ້ນແຫຼະ ເຮົາມາຢ້ຽມ ພາກັນມາຢ້ຽມມາຢາມນ້ອງໆເພິ່ນ ແລ້ວກໍຊິໄປຖາມປະເດັນທີ່ນ້ອງພັນເນາະ ກັບລຸງໜວດມື້ນັ້ນແຫຼະພີ່ນ້ອງເອີຍ ຢາກຮູ້ວ່າມັນເກີດຫຍັງຂຶ້ນ ເພິ່ນມີຄວາມຢາກຮ້າຍຫຍັງກັນເນາະ ເປັນຫຍັງຄື ເອົ້າ ໃສຄືເປົ່າໄປເປົ່າມາແທ້ ໃສນະ ໃສ ໂທໃຫ້ກັນມາແລ້ວ ເມືອປະກັນ ແນວນັ້ນແຫຼະມັນເປັນເນາະ. ກິນເຫຼົ້າຂາຍບໍ່ອ້າຍ? ແນວນັ້ນແຫຼະມັນເປັນຊິດອກ. ກິນເຫຼົ້າຂາຍມີບໍ່ ກິນເຫຼົ້າ? ແນວນັ້ນແຫຼະມັນເປັນ. ສະບາຍດີເດີ ສະບາຍດີເດີເພື່ອນເດີ. ມາແລ້ວບັດພາກັນເມືອບລຶມໆ. ເອົ້າ ຈະລົງຄລິບລົງຫຍັງແລ້ວ ເຮັດ ໄດ້ ທັນໄດ້ລົງຄລິບ ພີ່ນ້ອງເພິ່ນຖ້າເບິ່ງຢູ່. ໂຕນີ້ເຈົ້າເອົາໄວ້ຫຍັງໂຕນີ້ນະ? ຮະ ປ່ຽນເລື່ອງແລ້ວ ໂອ້ຍ. ດຽວນີ້ຍັງບໍ່ແຮງແຫຼະ. ຮະ ເອົາໄວ້ໃຫ້ເປັນຫຼັກແລ່ນ. ບໍ່ ແບບວ່າຄືບໍ່ໃຫ້ອ້າຍລາວດັນໃຫ້ເດີ. ຫຼັກແລ່ນ ຈຳເອົາອັນນີ້ອອກ ອັນນັ້ນຍັງບໍ່ລອດນະ ໄປຄຸມເອົາຕຶກຢູ່ລຸງເອີຍ. ວ້າຍ ພ້າວບໍ່ນັ້ນກະ ຍັງຕໍ່ພ້າວບໍ່? ຕໍ່ໝາກມ່ວງ ຕໍ່ມ່ວງແມ່ນເດ້ ຕໍ່ມ່ວງຕໍ່ພ້າວມັນໜ້າຈະລອດ. ອັນນີ້ນະ ລັນໄດ້ນະ ອັນນີ້ນະ. ໂດຍ. ໂອ້ຍ ຄັນຍາວດີກໍໄດ້ຢູ່. ມັນດຳຄືລືຢູ່ນະ ແບບວ່າ ຢ່າມັນນະ ມັນຈັ່ງເລ່ນ. ເລ່ນອີຫຍັງ? ເລ່ນລຳນີ້ແຫຼະ. ມາກໍບໍ່ດີບໍ່? ໂດຍ ປັບແລ້ວລະບໍ່ ໄຮ່ນາຕາກ້ານະ? ຍັງ ອາດຈະໄດ້ສາມໄຮ່ ສອງຫຼືສາມເນາະ. ສາມ ສອງໄຮ່ກວ່າ ສາມໄຮ່. ອື່ນແລ້ວບໍ່? ໂອ້ ຍັງອີກຫຼາຍມື້ນະ. ຫຼາຍມື້ຢູ່. ກໍລົງມືມື້ນີ້ ເບິດແລ້ວບໍ່ ຫຼືວ່າແນວໃດ? ກໍ ໂອ້ຍ ເບິດຫັ້ນຮອດຢູ່ປະມານຢູ່ 100 ລ້ານ 100 ປາຍລ້ານ. ຫາກກໍວ່າ ເບິດ ມັດແລ້ວຈັກມັນຈັກໄຮ່? ເອົາ ປະມານ 10 ປາຍໄຮ່. ເງິນລຸງໜວດກັບເງິນເຈົ້າລວມກັນເປັນ 50,000 ຮອດ? ບໍ່ຮອດ. ບໍ່ຮອດເນາະ. ບໍ່ຮອດ. ອໍ ປະມານ 10 ປາຍໄຮ່ບໍ່? ແມ່ນ 10 ປາຍ ໄດ້ຫຼາຍເຕີບຢູ່ ເພາະວ່າມັນ ແຕ່ 10 ປາຍໄຮ່ກໍສ່ຳຊິເຮັດເດ້. ໄຮ່ໃຫຍ່ເດ້. ໄຮ່ໃຫຍ່ 20 ຄູນ 30 20 ຄູນ 30 ແຕ່ນາຂ້ອຍຍັງບໍ່ໄດ້ນີ້. ແລ້ວອີແຕັກກໍນອນຫັ້ນໄດ້ບໍ່? ບໍ່ ມາພີ້ແຫຼະ. ໂອ້ ອອກມາ ອອກມາ ອອກມາພີ້ແຫຼະ. ໄປ ມີແຕ່ຊິເມືອກ່ອນໄດ້ບໍ່ຍາວເອີຍ? ດຽວຂ້ອຍອອກກ່ອນເທົ່ານັ້ນແຫຼະ ຖ້າຢູ່ນອກພຸ້ນ. ໄປ ສ່ຳນັ້ນແຫຼະຊະເນາະ. ແນວນັ້ນແຫຼະມັນເປັນ. ເຮັດໄດ້. ໄປ ໄປ ໄປເນາະ. ໂອເຄ ໂອເຄ ໄປ ໄປຊະພີ່ນ້ອງເອີຍ. ໂອເຄເນາະ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ມີແຕ່ທາງບໍ່ຍາວເອງຈະໄດ້ອັນອອກໄປກ່ອນພີ່ນ້ອງເອີຍ. ນ້ອງໆເພິ່ນກໍມາແຕ່ປັບທີ່ ປັບທາງທີ່ດິນຕອນຫຍ້າເນາະພີ່ນ້ອງເອີຍ ກໍຄືຖືວ່າຫຼາຍເຕີບແຫຼະເນາະ. ປາໂທ້ ພາກັນມາແຕ່ປັບໄຮ່ປັບນາບໍ່? ໄດ້ຈັກໄຮ່ແລ້ວລະ? ປະມານ 5 ໄຮ່. ມື້ນີ້ບໍ່? ອັນນີ້ບໍ່ ຫົວໜ້າລົດນະ. ຄັກກະດີນີ້ເນາະ ພີ່ນ້ອງເອີຍ. ເພິ່ນກໍເມືອຄ່ຳບໍ່ເພິ່ນເນາະ. ຊິແລ້ວແລ້ວເນາະ ພີ່ນ້ອງເອີຍ ຊິໄດ້ຮ້ານແລ້ວ. ສະບາຍດີລະ. ປະມານຈັກມື້ ຄົບເບິດແລ້ວບໍ່ ເຄື່ອງຂາຍເຄື່ອງຫຍັງນະ? ໄດ້ເບິດແລ້ວ ໄດ້ເບິດແລ້ວ. ໂດຍ. ຍັງແຕ່ຜົງ ຄື ຜົງຫຍັງຫັ້ນນະ? ຜົງຂອງຂາຍ. ເອົາ ດີມົກດີໃຈນຳຫຼາຍໆເດີເນາະ ເລື່ອງນີ້ແຫຼະ ຮ້ານຂອງຮ້ານຂາຍ ພີ່ນ້ອງເອີຍເນາະ. ບໍ່ໄດ້ມາກະຫຼາຍມື້ເຕີບ ພີ່ນ້ອງເອີຍ ກະດົນໆເທື່ອຊິມາ. ແລະມື້ນັ້ນມີບັນຫາຫຍັງກັນບໍ່? ຫຶ? ມື້ກ່ອນ. ມື້ໃດ? ມື້ກ່ອນມີບັນຫາຫຍັງກັນ? ບັນຫາກັບໃຜ? ຄືມີປະເດັນກັນຢູ່ມື້ນະ ປະເດັນຫຍັງ? ຕຸງໜວດກັບນ້ອງພັນ. ອໍ ນ້ອງພອນ ຕ້ອງຖາມລາວ. ຕ້ອງໄປຖາມນ້ອງພັນບໍ່? ຕ້ອງຖາມນ້ອງພອນ. ຕ້ອງຖາມຜູ້ນີ້ບໍ່? ແມ່ນ. ໂອ້ ມານີ້ ມານີ້ຊະ ມານີ້ ຕ້ອງການຕົວຢູ່. ກໍບໍ່ເປັນຫຍັງ ເອົາຄ່າວໆຊື່ ເພາະວ່າລະວ່າຊິໄປຖາມ ອ້າຍຊິໄປຖາມຈາກປາກນ້ອງເພິ່ນອີກຢູ່. ເອົາຄ່າວໆກໍໄດ້. ແບບນີ້ ທາງນ້ອງນີ້ຂີ່ລົດນ້ອງພັນ. ນ້ອງພັນມີລົດບໍ່? ນ້ອງພັນມີລົດອັນນັ້ນເດ້ ໄຟຟ້າບໍ່? ໂດຍ. ເອົາ ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນ. ເອົ້າ ອ້າຍວ່າເປັນຂອງເຈົ້າ ບໍ່ແມ່ນບໍ່? ກໍນ້ອງຂີ່ກັບລາວສອນ ນ້ອງເປັນຜູ້ຂັບ ບັດນີ້ລົດລາວລົ້ມ ທັງໝົດເຫຼັກນຳ ບາດນັ້ນລົດລາວບໍ່ໄປ. ລົດລາວແບັດເບິດບໍ່? ແມ່ນ ທັງເບິດໝົດ ແລ້ວຈັກມັນເປັນຫຍັງບໍ່ຮູ້ ທາງຫຼັງມັນແບບ ເຮົາຖອຍກໍບໍ່ໄປຫຍັງນະ. ໂຍກໄປກໍບໍ່ໄປຫຍັງ ບາດນີ້ຮອດເຮືອນນ້ອງ ມັນລົມ ແລ້ວກໍທາງນ້ອງເພິ່ນວ່າ ລຸງ ເອື້ອຍພອນເຮັດລົດເຮົາຕາຍແລ້ວ. ເຈົ້າກໍເລີຍຢາກໄຫ້ ຫຼືວ່າແນວໃດ? ບາດນັ້ນລາວໂຍເມືອເຮືອນລາວເດ້ ລາວກໍຈອດປະໄວ້ໃນເດີ່ນນັ້ນ. ບາດນັ້ນເຮົາກໍບອກນ້ອງພັນສາກໄວ້ເດີ ລົດອັນອື່ນເຮົາຊິໄປເຊົ່າ. ຄັນເຊົ່າລາວກໍບໍ່ໄດ້ສາກ ກາງຄືນກໍລາວບໍ່ໄດ້ສາກ ລາວໄຫ້ນັ້ນ ທາງແມ່ໂຕເພິ່ນວ່າລາວຂຶ້ນໄຫ້. ລາວໄຫ້? ໂດຍ. ໄຫ້ທີ່ລົດລາວເພຫັ້ນບໍ່? ໂດຍ. ລະມັນກ່ຽວຫຍັງກັນກັບລຸງໜວດບາດນີ້? ທາງນ້ອງຫັ້ນບອກໃຫ້ທາງນ້ອງພັນເຂົາໄປຖ່າຍຄລິບ ໃຫ້ບອກກັບທາງນ້ອງພອນ ໃຫ້ຂໍໂທດອັນພໍ່ແມ່ພີ່ນ້ອງ ແລ້ວກໍ FC ແລ້ວກໍໃຫ້ນ້ອງພັນຂໍໂທດນ້ອງພອນນີ້ ແລ້ວນັ້ນລາວວ່າບໍ່ຢາກເຂົ້າກ້ອງລຸງໜວດ ລາວວ່າບໍ່ຢາກເຂົ້າ ລາວວ່າ FC ດ່າລາວຫຼາຍ. ບາດນັ້ນກໍພາກັນໄປ ບາດນັ້ນຄືກໍມາບອກທາງລຸງເພິ່ນວ່າ ລຸງເອີຍ ທາງນ້ອງພັນເພິ່ນຢູ່ເຮືອນ ທາງລຸງເພິ່ນກໍໄປ ຂີ່ລົດໄປ ແລ້ວລາວກໍນອນໄຫ້ຢູ່ຫ້ອງຫັ້ນ ທາງລຸງເພິ່ນມາແຮ່ງໄຫ້ແຮງ ໄຫ້ ແລ້ວກໍບາດນັ້ນແກງລົງຕຸງ ໂຕທາງອ້າຍເພິ່ນຊື່ ບ່າວລີເພິ່ນຊື່. ກໍບໍ່ມີຜູ້ໃດເວົ້າລາວໄດ້ໄປຕອນມື້ນັ້ນ. ລະຕອນນີ້ຊຸມເຈົ້າເວົ້າກັນປົກກະຕິບໍ່ ຫຼືວ່າແນວໃດ ຫຼືວ່າ ກໍບໍ່ໄດ້ປົກກະຕິອະ. ກໍຜິດກັນແລ້ວ? ບໍ່ໄດ້ຜິດ ກໍແຕ່ບໍ່ໄດ້ເວົ້ານຳກັນຊື່ໆ. ເນາະ ພີ່ນ້ອງເອີຍ ຄ່າວໆກໍຄືເລັກໆ ຄືລົດນ້ອງຜູ້ນີ້ຂີ່ລົດ ພີ່ນ້ອງເອີຍ ຕາມທີ່ບ່າວຍາວຈັບໃຈຄວາມໄດ້ ຜູ້ນີ້ຂີ່ລົດໄປປຶບ ຂີ່ແລ້ວລົ້ມບໍ່ ຈະບອກຢູ່ນີ້ ມັນລົ້ມຫຼືວ່າແນວໃດ? ມັນລົ້ມບໍ່? ມັນລົ້ມແລ້ວມັນບໍ່ໄປ. ມັນໝົດແບັດເລີຍ. ມັນບໍ່ ໝົດແບັດແລ້ວ. ໂອເຄ ຂັບໄປ ແລ້ວນ້ອງ ທີນີ້ແລ້ວນ້ອງເພິ່ນກໍໄດ້ຊຸກເມືອເຮືອນ ພໍຊຸກເມືອເຮືອນປຶບ ຊຸກເມືອເຮືອນແລ້ວກະນ້ອງພັນນີ້ໄຫ້ ໄຫ້ ຈອດໄວ້ລົດຢູ່ກາງເດີ່ນ ຈອດໄວ້ກາງເດີ່ນເລີຍ. ໂດຍ ທາງພໍ່ໂຕເພິ່ນໂຍເຂົ້າ ລາວກໍຈອດປະນັ້ນກໍລາວແລ່ນຂຶ້ນເຮືອນ ແລ້ວກໍທາງແມ່ໂຕເຮືອນລາວໄຫ້. ນ້ອງນີ້ກໍແບບບໍ່ມ່ວນໃຈ ກໍເລີຍບໍ່ໄປ. ໂອເຄ ໂອເຄ ເອົາ ພໍຈັບໃຈຄວາມໄດ້ຄ່າວໆ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ດຽວບ່າວຍາວຊິໄປຢ້ຽມໄປຢາມນ້ອງເພິ່ນຢູ່ ຈັກໜ້ອຍ ແລ້ວຊິ ອອກເມືອເນາະ. ຍິນດີນຳຫຼາຍໆເລື່ອງຮ້ານເດີ ທັງສອງຄົນເນາະ. ອັນນີ້ກະຖືວ່າປະສົບການ ອັນນີ້ກໍຖືວ່າເຕີບໜຶ່ງລະພີ່ນ້ອງເອີຍ ກໍຄືໃກ້ຊິປະສົບຄວາມສຳເລັດ ແລະ ຄິດວ່າຊິຂາຍໄດ້ສ່ຳໃດກໍເບິ່ງນຳກັນອີກທີເນາະພີ່ນ້ອງເອີຍ. ຄືເຄື່ອງຫຍັງມີຄົບທຸກສິ່ງທຸກຢ່າງ ແລ້ວກໍຖ້າເບິ່ງນຳກັນເນາະ. ກໍຕັ້ງອົກຕັ້ງໃຈເດີ ເພິ່ນເຮັດໃຫ້ແລ້ວກະເນາະ ຮ້ານເຄື່ອງຮ້ານຂາຍຊິໄປຮອດໃສເນາະ. ວ່າງົບທາງອ້າຍເພິ່ນຊື້ສັງກະສີໜ້າຈະບໍ່ພໍ ຈັ່ງໃດກໍບໍ່ຮູ້. ດຽວມັນກໍມີມາອີກເນາະ ແຕ່ວ່າຕັ້ງໃຈຂາຍຫັ້ນແຫຼະເນາະ ເຮັດຮ້ານໃຫ້ປຶບ ຈັກວ່າຊິຂຶ້ນໄປເມືອງພີນບໍ່ຈັກ. ໄປຫຍັງ ຈັກແຫຼະ. ແນວນັ້ນມັນເປັນເນາະ. ຈັກວ່າຊິຂຶ້ນເມືອງພີນບໍ່ຈັກພີ່ນ້ອງເອີຍ. ໂອເຄ ດຽວໄປເອົາຂະໜົມນຳລາວເດີ ດຽວລາວວ່າຊິ ຈັ່ງໃດຊິໄປຢ້ຽມນ້ອງພັນກ່ອນເນາະ. ໄປພີ່ນ້ອງເອີຍເນາະ. ກະຄ່ຳພີ່ນ້ອງເອີຍ ແຕ່ຮູ້ແຕ່ວ່າຄ່ຳເນາະ ຄ່ຳມືດຕື່ນຕາພີ່ນ້ອງເອີຍ. ປ້າ ບໍ່ໄດ້ມາອີກດົນນານ ຄ່ຳນານພໍສົມຄວນເນາະພີ່ນ້ອງ. ເອົາ ນ້ອງພອນນະ ຂະໜົມນີ້ລະ. ໄດ້ຫຍັງກິນເຂົ້າແລງ? ກິນຕົ້ມປາ. ຕົ້ມປາ. ໂອ້ ໄດ້ປາມາແຕ່ໃສຄັກແທ້? ປາທາງລຸງເພິ່ນຊື້ກັບອ້າຍເພິ່ນ. ໂອ້ ຄັກແລ້ວເນາະ. ລາວກິນໝົດແລ້ວ. ເອີ ຢ່າແລ້ວຊະ. ເອົາ ແຊງເດີ ແຊງເດີ. ອັນນີ້ ໂດຍ ຂອບໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງເນາະ ມາແບ່ງກັນກິນພີ່ນ້ອງເອີຍ. ເອົາເລີຍ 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 ທີມງານໃຫ້ເລີຍ. ຫື? ມາໃຫ້ໃຊ້ເຂົາ. ໂທ້ ບໍ່ກິນນະ ເຮົາກິນເຂົ້າມາແລ້ວເນາະ. ໂອ້ ມັກເນາະພີ່ນ້ອງເອີຍ. ເອີ ສະບາຍດີແມ່ ສະບາຍດີອ້າຍແມ່. ອ້າວ ກັນຊົນໄປໃສນະ? ກັນຊົນໜ້າເຫ່ຍ. ຮະ? ເອີ ຂອບໃຈເພິ່ນແນ່ ທຸຍ່າແມ່ ທຸຍ່າແມ່. ໂອ້ຍ ຢາກກິນຂະໜົມເຂົາ ທຸຍ່າແມ່. ເອີ ຂະໜົມຄືໃນເຕົ້າ ເຈົ້າໝາກັດບໍ່? ໝາໂຕໃດກັດ? ໝາເຂົານີ້ລູກ. ບໍ່ແມ່ນໝາໃນເຮືອນບໍ່? ບໍ່. ເອີ ໝາເຂົາບໍ່ກັດ. ເອົ້າ ມີແຕ່ແນວນັ້ນລະ ດຽວທາງອ້າຍໄປຢ້ຽມທາງອັນນ້ອງພັນກ່ອນ ເລື່ອງເລີຍ ດຽວຊິໄປຖາມຂ່າວ ຖາມຂ່າວເບິ່ງ ເປັນແນວໃດພີ່ນ້ອງເອີຍ. ຢາກຮູ້ວ່າຊິໄປຕັກເຕືອນກ່ອນຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ໄປ ສະບາຍດີເດີນ້ອງເດີ ຍິນດີນຳເດີ ໄຮ່ນາຕາກ້າເນາະ ທີ່ ສະແດງວ່າຕອນນີ້ນີ້ ເລື່ອງຫ້ອງນ້ຳຫ້ອງໃນນີ້ ເຮືອນຄົວຊຸມເຈົ້າບໍ່ເອົາເນາະ. ໂອເຄ ຈະອັນ ດີລະ ດີລະ ດີລະເນາະ. ເອີ ບໍ່ເປັນຫຍັງ ດີລະ. ບໍ່ມີລົດອີກບັດນີ້ເນາະ. ລົດໄຖບໍ່ມີ. ໂອເຄ ໂອເຄ. ແມ່ນາຈະມີລົດໄຖ. ເອີ ສະບາຍດີພໍ່ ດີມີແຮງຢູ່ບໍ່? ຮະ? ດີມີແຮງຢູ່ເນາະ. ເອີ ແຂງແຮງ ແຂງແຮງເນາະ. ຄັກຢູ່ບໍ່? ເພິ່ນປັບຄັກຢູ່ບໍ່ ດິນອັນນັ້ນນະ? ຄັກ. ເອີ ເຮັດໃຫ້ແຕກເດີປີນີ້ ບໍ່ຫວ່ານເອົາເດ້ ລຳເອົາເດີ. ຫາກຫວ່ານກໍໄດ້ຄືກັນ ຖ້າວ່າເຈົ້າຮັກສາໄດ້. ເຂົ້າມັນບໍ່ໄດ້ລື່ນກັນໃດ ຫວ່ານກັບດຳນະ ພໍປານກັນ ເຂົ້າຄູ່ມື້ນີ້ນະ. ຄຸມຫຍ້າໄດ້ເນາະ. ແມ່ນ ຖ້າເຮົາຄຸມໄດ້ນະ. ຫຍ້າໃສ່ປຸຍໄດ້. ເອີ ຄືວ່າແຫຼະ ຄຳວ່າຫວ່ານແລ້ວກໍມັນມີແຕ່ຢູ່ອູ່ທຸກມື້ ແລ້ວກໍແຕ່ຫຍ້ານະ. ຫຍ້າຫຼາຍກວ່າເຂົ້າ. ແມ່ນ. ຄັນເປັນມັນດຸມັນລົກແລ້ວກໍໄດ້ຢູ່ເນາະ. ແມ່ນໆ ພາກັນໄດ້ຫຍັງກິນຊະອ້າຍມື້ນີ້ ມີບໍ່ກັບເຂົ້າມາແລງ? ຊື້ເຫັດມາຖົງໜຶ່ງ ແຕ່ພໍກິນ ໂລໜຶ່ງ. ເປັນໄດຄືວ່າພໍກິນ? ຮະ? ໂອ້ ບໍ່ພໍກິນກໍຫາຈັບໄກ່ແຖວກາທີ່ຮັບຕົ້ມໜ້ອຍອະເນາະ. ໂດຍ. ບົນກັບມັນ. ເອີ ເອົາ ເອີ ຊ່ວງທີ່ນອນຕອນແລງ. ເອີ ໄປ ສະນັ້ນແຫຼະ ຢູ່ດີມີແຮງນະອ້າຍເດີ. ໂດຍ. ເຮົາຊິໄປຢ້ຽມນ້ອງພັນ ແລ້ວກໍຊິພາກັນອອກເມືອແລ້ວບັດນີ້ເນາະ. ຢູ່ດີມີແຮງ ໄປອ້າຍເດີ ຢູ່ດີມີແຮງ. ໂດຍໆ. ະບາຍດີ ສະບາຍດີ ສະບາຍດີເດີ ມີເດີ ສະບາຍດີເນາະ. ໄປປະກ່ອນ ສະບາຍດີ. ເຮືອນຊານເພິ່ນກໍຖືວ່າຍັງໂອເຄຢູ່ເນາະ ພີ່ນ້ອງເອີຍ. ດີລະ ດີລະເນາະ ມີແຕ່ນານໆທີມາຢ້ຽມມາຢາມຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ແຮງແລ້ວແຫຼະບາດນີ້ ແລ້ວນີ້ແລ້ວແລ້ວກໍແມ່ນ ມາຍາມໃດເນາະ. ແມ່ນໆ ໂອເຄ ໂອເຄ ຍິນດີນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໄປລະ ສະບາຍດີເດີ ພີ່ນ້ອງເບິດສູ່ຄົນ.